ເຮືອນຫຼັງໃຫຍ່ເນາະ ໄປ ຂໍພຽງແຕ່ວ່າໄປເປັນລະບົບລະບຽບ ເອົາເປັນລະບົບລະບຽບໃນການທຳບຸນ ບໍ່ໃຫ້ຮ້ອນອົກຮ້ອນໃຈເດີ ເດີ ຈັ່ງໃດກໍຕັ້ງຈິດຕັ້ງໃຈ ຕັ້ງໃຈມາແຕ່ເຮືອນເນາະ ຄ່ອຍໆໄປ ສິ່ງໃດທີ່ເປັນບຸນເປັນກຸສົນ ແມ່ອອກກໍຄ່ອຍໄປຄ່ອຍມາ ໃນສົງການປີນີ້ ປີເກົ່າຕ້ອນຮັບປີໃໝ່ ສຽງກໍບໍ່ໄດ້ເດີ ເດີ ສຽງກໍຊິແຫບໆ ເພິ່ນຊິເວົ້າດົນຕີກໍຄົນລະສຽງ ເພິ່ນວ່າ ມີທັງຕູ້ໃຫຍ່ຕູ້ນ້ອຍ ໂອ້ຍ ສຽງຄູບານີ້ສຽງແຫບແທ້ ຈັ່ງໃດກໍຄ່ອຍ ຈະໄດ້ວ່າຄຳວ່າຄ່ອຍໄປຊ້າມາຄ່ອຍ ເພິ່ນວ່າເນາະ ໄປຊ້າມາໄວ ຄ່ອຍໆ ຄືອັນນັ້ນ ໃຈເຢັນໆ ຄືນ້ຳລວກໄກ່ ເພິ່ນວ່າເດີ ເດີ ເອົາ ໃຈເຢັນໆ ກ່ອນທຳບຸນ ອະທິຖານກ່ອນຈະເຂົ້າສູ່ພິທີ ສອງມາໃນການອະທິຖານໃນການໃສ່ບາດເນາະ ລະນຶກໄວ້ໃນຈິດໃນໃຈໃນການທຳບຸນ ບໍ່ຟ້າວຟັງໄປເດີ ເດີ ຈັ່ງໃດກໍສະຫຼະເວລາ ບາງຄົນວ່າ ໂອ້ຍ ຜູ້ຂ້າແລ້ວງານຕັກບາດ ເປັນເຂົ້າໄຮ່ໄປນາ ອອກໄຮ່ໄປສວນ ຄິດທາງໜຶ່ງ ຄວາມຄິດໄປທາງໜຶ່ງ ກາຍໄປທາງໜຶ່ງ ບໍ່ໄດ້ບຸນໃດແມ່ອອກ ໄປທຳບຸນໃນງານເຂົ້າພັນສານີ້ແຫຼະ ປະມານນີ້ ສອງສ່ຽວ ສ່ຽວຜູ້ໜຶ່ງວ່າ ໂອ້ຍ ມື້ອື່ນ ຜູ້ຂ້າບໍ່ແລ້ວສ່ຽວເອີຍ ຜູ້ຂ້າຈະເຂົ້າໄປທຳບຸນໃດ ເພິ່ນວ່າ ບໍ່ໄປນຳດອກ ບໍ່ດອກ ເພິ່ນວ່າ ສ່ຽວຜູ້ໜຶ່ງບອກວ່າ ຜູ້ຂ້າຈະໄປຫາປາ ເພິ່ນວ່າ ໄປຕຶກແຫ່ເອົາປາມື້ອື່ນ ພໍເດືອນເພັງເດ້ ບໍ່ໄດ້ໄປຕັກບາດ ແລະ ຢາດນ້ຳ ເພື່ອໄປຈັງຫັນສັນເພນໃຫ້ພະສົງສາມະເນນຢູ່ວັດ. ໂອ້ຍ ຜູ້ຂ້າຊິໄປຟັງເທດເດ້ ເພິ່ນວ່າ ສ່ຽວຜູ້ໜຶ່ງ ເອົາ ໄປ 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 ໄປສວນກັບສ່ຽວເດີ ເນາະ ພໍ່ໃຫຍ່ເນາະ ມັນກໍໄປແຫຼະ ໄປສອງສ່ຽວແຍກກັນແລ້ວ ແຍກກັນລົງຫ້ວຍຫາປາ. ນີ້ຄືຕັກບາດຢູ່ບຸນເຮືອນຂອງໂຍມພໍ່ໂຍມແມ່ ເພິ່ນເຮັດບຸນອຸທິດໃຫ້ພໍ່ໃຫຍ່ແມ່ໃຫຍ່ ຄືທັງສອງຝ່າຍເນາະ ແລ້ວກໍອຸທິດໃຫ້ເຈົ້າກຳນາຍເວນ. ມື້ນີ້ເປັນມື້ວັນທີ 10. ເອົາໄປ ບໍ່ໄດ້ບໍ່ຖືກບໍ່ຕ້ອງ ຄືຜູ້ເທດເວົ້ານີ້ ມັນຊິເວົ້າຕະຫຼົກບໍ່ ວັນທີ 11 ແມ່ນເລີຍເດີ ວັນທີ 11 ມີນິທານຊື່ໆ ເດືອນ 4 2025 ຖືວ່າເອົາເລີກເອົາໄຊປີໃໝ່ ແລ້ວເພິ່ນວ່າຢາກເຮັດແຕ່ດົນແລ້ວ ບໍ່ມີໂອກາດ ບໍ່ມີເວລາ ປີນີ້ກໍເລີຍພ້ອມລູກເຕົ້າກໍມາ. ຂໍໃຫ້ໄດ້ເດີ ພໍໄດ້ແຕ່ງໄດ້ຈັງຫັນສັນເພນ ພໍໄດ້ໃຊ້ໃນຄອບຄົວເຮືອນຊານ. ຜູ້ສ່ຽວຜູ້ໜຶ່ງໄປຟັງທຳ ບໍ່ໄດ້ຟັງແລ້ວ ຄຶດໃສ່ສ່ຽວຜູ້ໜຶ່ງ ໂອ້ຍ ມາຫາປາສ່ຽວບັດນີ້ ມັນຊ້ຳຊິກິນແລ້ວລະວ່າ ມັນຕຶກແຫ່ ມັນຊິບໍ່ໄດ້ປາຄໍປາໃນບໍ່ ມັນ ທາງເທດບັດນີ້ ພໍ່ແມ່ຄູບາອາຈານກໍມັນຍ້ອນກັບ ເພິ່ນຈະໃຫ້ຄຳຖາມຕອບເດ້. ຍາດພີ່ນ້ອງກໍບໍ່ໄດ້ເລົ່າໝົດດອກ ເລົ່າແຕ່ສະເພາະສ່ຳທີ່ເລົ່າໄດ້ເນາະ ວ່າມັນ ຊ່ວງນີ້ກໍງານກໍເລີ່ມຈະຊຸນໆ ງານກໍເລີ່ມຫຼາຍຂຶ້ນ. ອ້າວ ຕາໜ້າຮູ້ບໍ່ ອາທິໜ້າຮູ້ບໍ່ ຮູ້ຈັກແລ້ວ ຮູ້ແຕ່ສ່ຽວວ່າໄປຫາປາມັນແຫຼະ ຢູ່ໜອງນ້ຳພຸ້ນແຫຼະ ມັນຢູ່ຫ້ວຍ. ເອີຍ ສ່ຽວຜູ້ໜຶ່ງນັ້ນ ມື້ເຊົ້າໄດ້ແລ້ວເນາະ ໄດ້ສ່ຳ ທີ່ວ່າໃນຄອບຄົວນີ້ແຫຼະ ທີ່ມັນກະແບ່ງໃຫ້ພະສົງສາມະເນນ. ພາເຂົ້າບໍ່ທັນມາກໍໄດ້ດອກ ມັນຍັງຄາຫຼາຍ. ສ່ຽວຜູ້ໜຶ່ງໄດ້ບຸນແລ້ວເນາະ ສ່ຽວຜູ້ໄປເອົາບຸນເຫຼືອໄດ້ບາບ. ໄດ້ຢູ່ບໍ່? ວ່າຊິໄດ້ບາບ ລົງມາຈາກເຮືອນໄປຫາສ່ຽວ ສ່ຽວໄດ້ບໍ່ປາມາກ້ອຍ ບໍ່ມີແລ້ວ. ເອົາ ພວກເຈົ້າໄປເອົາບຸນແລ້ວມາເທດໃຫ້ເນາະ ຟັງເທດ ເທດສະໜາ ຂອງພະອາຈານເທດໃຫ້ຟັງ. ເອົາອັນນັ້ນ. ໂອ້ຍ ບໍ່ໄດ້ອີ່ຫຍັງ ເພິ່ນວ່າ ກັບມາແຕ່ພຸ້ນໄດ້ ບໍ່ໄດ້ອີ່ຫຍັງ ເພິ່ນບໍ່ພໍອາຈານ. ເອົາລົງລຸ່ມເລີຍກໍໄດ້ ຕູດໆໄປທາງພຸ້ນກໍໄດ້ນະ. ບໍ່ໄດ້ເປັນກ້ອນ ໄປວັດ ສ່ຽວແລ້ວໄປຫາປາແລ້ວໄດ້ປາ. ຈົນໜ້ອຍ ຍົກມາເລີຍຕິ ຈົນ ອ້າວ ຍົກມາເລີຍ ຍົກມາເລີຍ. ປະກະຕິເປັນໄງເດີ. ເອົາ ພວກເຈົ້າຍົກມາ ໄປຖວາຍຕົວທາງໜ້າ ເອົາໄປທາງໃນເລີຍ ເຂົ້າໄປ ເຂົ້າໄປ. ຕ້ອງສະຫຼະເວລາເດ້ ເດາະ ແມ່ນວ່າ ໂອ້ຍ ກາເຟຜູ້ຂ້ານີ້ໄປປູກແລ້ວນີ້ ຄິດໄປໄຮ່ໄປສວນບໍ່ໄດ້ລະ ອ້າຍນີ້ມາປີຢູ່ໃນໃຈ ຄິດຮອດສວນບໍ່ໄດ້ລະ. ໃຜສອນກໍເປັນສອນເຮົາຢູ່ແລ້ວເນາະ. ສອນຕອນປຸງສ້າງເປັນຂອງເຮົາແລ້ວ. ໄຫວ້ອາຈານ. ບໍ່ມີໃຜຊິຍາກໃຫ້ ເຮັດເລີຍລະ ຮັບເລີຍລະອາຈານ. ໃຫ້ກ້ອນບຸນ ກ້ອນບຸນບ່ອນນີ້ທີ່ອອກເຮັດ ບໍ່ມີໃຜຍາກເຮົາໄດ້ດອກ. ໂອ້ ມັນຢູ່ໃນໃຈ. ເດ້ ມັນມີ ຍົກໃຫ້ເລີຍ ຍົກໃຫ້ເລີຍ ອີ່ມາ. ບໍ່ແມ່ນວ່າຢູ່ນຳຄົນອື່ນ ຍົກໃຫ້ມີເຫັນອຳເລີຍ. ພີ່ນ້ອງເອີຍ ໃນໂບຮານເພິ່ນເວົ້າວ່າ ຕ່າງຄົນຕ່າງກິນເຂົ້າ ໃຜກິນກໍໃຜອີ່ມ ບໍ່ໄດ້ໃຜອີ່ມທ້ອງເຂົານັ້ນ ຜູ້ກິນໄດ້ເນາະ. ນີ້ກໍຄືກັນໃນການທຳບຸນ ເຮົາເຮັດເທົ່າໃດຄ່ອຍເຮັດຄ່ອຍໄດ້ເນາະ. ເຮັດໜ້ອຍເຮັດຫຼາຍ ອານິສົງສ່ວນບຸນ ກໍໃຫ້ຄູມັນເລີຍບັດນີ້. ຄືກັນເນາະ ປະສົງອັນດຽວກັນ ອອກມາອີກ. ບາງຄົນວ່າ ໂອ້ ມື້ນີ້ແມ່ໃຫຍ່ເພິ່ນ ພໍ່ໃຫຍ່ເພິ່ນເຮັດບຸນຕັກບາດ ຢາກມາຮ່ວມ ເພິ່ນບໍ່ບອກ ບັດນີ້ຖວາຍໃຫ້ ເອົາໃຫ້ປູ່ທຽນເລີຍບັດນີ້. ໃຊ້ບຸນອານິສົງນຳກັນ ມາຮ່ວມເລີຍ ເອົາເດີ ໃນການທຳບຸນ ບໍ່ໄດ້ຜິດ. ແມ່ອອກຢູ່ທາງໃຕ້ ຄືພໍ່ໃຫຍ່ເພິ່ນບໍ່ບອກບໍ່ເລົ່າ. ເອົາໃຫ້ປູ່ ໃຫ້ໂຈເທບເດ້ ຢູ່ທາງໃນ ໃຫ້ໂຈເທບກ່ອນ ໃຫ້ໂຈເທບເພິ່ນກ່ອນເລີຍໂລດ. ມີຕອງການທຳບຸນ ມັນຍາກເດ້ ເຈົ້າເຂົ້າໄປບໍ່ໄດ້ເດ້ ເຈົ້າ ບໍ່ ຈົວພຸ້ນນະ. ໃຫ້ເພິ່ນພາແດ່ ຍົກເລີຍໂຕນີ້ ຍົກໃຫ້ຈົວ. ອັນນັ້ນອັນນີ້ ພີ່ນ້ອງບໍ່ບອກເຮົາ ເຮົາໄປບໍ່ໄດ້ເນາະ ມີຂອງເທນີ້ ຮີດມີສອງຂອງ 10 ປີ ໃຫ້ຈົວມັນ ເຮົາກໍບໍ່ໄປ. ນີ້ຄັນມັນມີການທຳບຸນຢູ່ ໂອ້ຍ ແມ່ອອກມາໂລດ ເລື່ອງໃກ້ໆ ພໍ່ໃຫຍ່ເພິ່ນບອກ ເລື່ອງຢູ່ໃກ້ ຢູ່ໃກ້ເນາະ ຮູ້ຂ່າວວ່າ ໂອ້ຍ ພໍ່ໃຫຍ່ເພິ່ນບຸນຕັກບາດໄປຮ່ວມນະ. ຄັນວ່າຜູ້ຂ້າໄປບໍ່ໄດ້ ເອົາ ພໍແລ້ວບັດນີ້ ມີແຕ່ພະເຈົ້າເລີຍບັດນີ້. ອະນຸໂມທະນານຳ ໂອ້ຍ ສາທຸເດີ. ຈົວສອງ ສາມພາເນາະ. ກຽມພ້ອມກໍຈະໄດ້ຍິນດອກ ຢູ່ອິນເດຍແລ້ວນະ ແບບອັນພິທີ ຄຸມເຮັດມື້ຄືນນີ້ຈົນວ່າໄດ້ ໂອ້ຍ ໄປອັນນັ້ນ ພາລູກພາຫຼານ ບໍ່ ຕອນນີ້ຄັບ ຕອນໄປອິນເດຍນະ ລູກຫຼານມາທຳບຸນໃນມື້ນີ້ ຈົນບໍ່ໄດ້ລົງໄຫວ້ພະ ໂອ້ຍ ວ່າ ອັນສູດບໍລິການບຸນຄຸນ ຂໍຮັບໂຊກຮັບໄຊ ນັ້ນແຫຼະ ອີເມວໃໝ່ໝົດເລີຍ ເພາະວ່າຕົວເກົ່າຫັ້ນ ຕົວເພິ່ນໃຊ້ມັນ ເບີໂທມັນບໍ່ຊັດເຈນ ມັນບໍ່ໄດ້ ມັນກໍເລີຍໃຊ້ອີເມວ ໄດ້ໝົດແລ້ວນີ້. ຂໍຈົ່ງເປັນບຸນເປັນກຸສົນ ເອົາຍົກພາເຂົ້າມານີ້ຕິ ພະເຈົ້າສາມ ນີ້ພາເຂົ້ານີ້ຍົກມາຕໍ່ ເອົາອອກຕົວນັ້ນ ໃຫ້ໄປຮອດໄປເຖິງຜູ້ທີ່ລ່ວງລັບໄປເນາະ. ເອົາໄປໄຫວ້ເຂົາ ໄປໄຫວ້ເຂົາເດີ ເດີ ໄປໄຫວ້ເຂົາເດ້ ໃສ່ບາດ ໃນການໃສ່ບາດເທື່ອລະເລັກເທື່ອລະນ້ອຍ ເອົາຕາມບຸນລະສັດທາປັດໄຈ ມີເຂົ້າຕົ້ມ ມີຂະໜົມ ນັ້ນກໍເປັນຂອງແມ່ອອກເດ້ ມັນໃສ່ມາແຕ່ເຮືອນພຸ້ນນະ ມີ ຮູບຕົວລົງ ສົ່ງໃຫ້ກັນໜ້ອຍນະ ດອກໄມ້ ເປັນວັດເພິ່ນພາຖວາຍ ແຕ່ວ່າທູບທຽນ ແລະ ດອກໄມ້ນ້ອຍ ຂໍນ້ອມບູຊາພະສີລັດຕະນະໄຕ ພະພຸດ ພະທຳ ພະສົງ ພຸ້ນນະເນາະ. ນັ້ນເປັນຂອງພະພຸດແທ້ ເຂົ້າມາ ເຂົ້າມາ ຈັກໜ້ອຍກໍຮອດປີໃໝ່ ແມ່ອອກກໍຊິ ບາງຄົນກໍຊິອອກກິນໄປທ່ຽວ ບາງຄົນກໍອອກໄຮ່ໄປນາໄປສວນ ນັ້ນກໍຂຶ້ນຕາມວາລະວຽກຂອງຄອບຄົວ ແຕ່ລະຄອບຄົວເນາະ ເນາະ ໄປທີ່